ສະບາຍດີໝູ່ເພື່ອນ ແລະ ນ້ອງໆທຸກຄົນເນາະ. ມື້ນີ້ຂ້າພະເຈົ້າຊິມາສອນວິທີການນຳໃຊ້ Microsoft Excel ຂັ້ນພື້ນຖານເນາະ. ໃນຫົວຂໍ້ທີ່ວ່າຊິມາສອນມື້ນີ້ກໍຄື ການຄິດໄລ່ຄະແນນປະຈຳເດືອນຂອງນັກຮຽນ ປ.5 ກ ເນາະ. ວິທີການຄິດໄລ່ຄະແນນຂອງນັກຮຽນຫ້ອງ ປ.5 ກ ເນາະ. ຄືຂັ້ນພື້ນຖານນີ້ ອາດຈະແນະນຳໄປກ່ອນເລັກໆນ້ອຍໆເນາະ. ນັ້ນກໍຄື ເປີດ Microsoft Excel ຂຶ້ນມາ ມັນອາດຈະເປັນແບບນີ້ເນາະ ເປັນແບບນີ້ ເປັນຕາລາງແບບນີ້ເນາະ. ສ່ວນແທັບມັນອາດຈະມີຢູ່ປະມານຫົກເຈັດແທັບເນາະ. ໜຶ່ງຄືແທັບ Home ສອງ Insert ສາມຄື Page Layout ສີ່ Formula ຫ້າ Data ຫົກ Review ແລ້ວກໍ View ເນາະ. ສ່ວນຕົວນີ້ແມ່ນຂ້າພະເຈົ້າໄດ້ສ້າງເປັນ Data Entry ເນາະ. ບໍ່ຕ້ອງສົນໃຈຫຍັງຫຼາຍເນາະ. ຕົວອື່ນກໍຄ້າຍໆກັບ Microsoft Word ເນາະ ມັນເປັນຕະກຸນດຽວກັນ. ເຮົາມາເລີ່ມນຳກັນເລີຍ. ໂອເຄເນາະ ເມື່ອເຮົາຮູ້ຈັກຄ່າວໆມາແລ້ວ ເຮົາຊິມາເລີ່ມສ້າງກັນເລີຍເນາະ. ອັນນີ້ເປັນຕາຕະລາງແບບຢ່າງເນາະ. ເປັນຫຍັງຂ້າພະເຈົ້າຈຶ່ງສ້າງຕາຕະລາງແບບຢ່າງຂຶ້ນມາ ກໍເພື່ອແບບວ່າ ແບບນີ້ເຮົາຊິສ້າງຈັ່ງໃດ ແລະ ຕົວເລກແບບນີ້ເຮົາຊິເຮັດຈັ່ງໃດ ໃຫ້ເບິ່ງສົມທຽບນຳວິທີສ້າງແບບງ່າຍໆເນາະ. ດຽວຈະສ້າງຂຶ້ນມາເລີຍ. ໜຶ່ງກໍຄື ວິທີການພິມເນາະ ຖ້າເຮົາເລືອກ ເອົາເມົາສ໌ຈິ້ມທີ່ເຊວນີ້ ຄັນເລືອກໄປທາງນີ້ເນາະ ມັນກໍຊິພິມລົງໄປ. ຖ້າເຮົາເລືອກໄປທາງນີ້ ມັນກໍຊິພິມໄປລົງນອນເນາະ. ຖ້າເຮົາເລືອກລົງຕັ້ງ ມັນກໍຊິພິມລົງຕັ້ງເນາະ. ມາເບິ່ງນຳກັນບາດນີ້ ກໍຊິເລືອກໄປທາງນີ້ເນາະ ໄປທາງນີ້ໄປ ລຳດັບ ກໍລະນີນີ້ ໂອເຄ ລົບຖິ້ມ ລຳດັບແລ້ວໆ ໂອເຄ ອາດຈະເປັນຊື່ ຊິລາກໄປທາງນີ້ກໍໄດ້ເນາະ ເອົາຄວາມກວ້າງຂອງມັນສາຍຮຽນ ແຕ່ວ່າເຮົາຍັງຊິສ້າງຕາຕະລາງແບບນີ້ຢູ່ໃນທາງກ້ອງເນາະ. ຊິເອົາຈັກຫ້ອງເນາະ ຊິເອົາຈັກຫ້ອງ ຄລິກໄປເລີຍ ຊິເອົາປະມານນີ້ເນາະ ແລ້ວກໍ ເຄມີ ພູມສາດ ພູມສາດ ກໍລະນີທີ່ວ່າມັນສຸດຫ້ອງທີ່ເຮົາພິມ ທີ່ເຮົາເລືອກແລ້ວ ຖ້າເຮົາຊິພິມຕໍ່ ມັນກໍຊິເລີ່ມໜ້າໃໝ່ເນາະ ມັນຊິກັບມາຄືນມາ ກໍລະນີທີ່ວ່າຂໍ້ມູນເຮົາມັນເຕັມຫ້ອງເນາະ ເຕັມຫ້ອງຈັ່ງຊີ້ ແລ້ວເຮົາຊິເຮັດຈັ່ງໃດບາດນີ້? ຈິງເຮົາຊິລາກອອກມາກໍໄດ້ເນາະ ລາກອອກມາກໍໄດ້. ມັນມີສອງວິທີໃນການເຮັດໃຫ້ ຕົວໜັງສືຂອງເຮົາເນາະ. ບາງທີເຮົາລາກອອກຈັ່ງຊີ້ນະ ມັນອາດຈະໃຫຍ່ໄປ ບາງທີກໍແຄບເກີນໄປເນາະ ມັນບໍ່ງາມເນາະ. ໃຫ້ຄລິກໃຫ້ມັນພໍດີເອົາ. ໂອເຄ ຮຽບຮ້ອຍແລ້ວ. ບາດນີ້ເຮົາມາເມີດນີ້ເລີຍ ຈິງເມີດລວມເລີຍກໍໄດ້ເນາະ ເລືອກເປັນ cross box ເນາະ ບໍ່ໄດ້ເນາະ ມືໄວ ມືໄດ້ ເອົາເທື່ອອັນກໍໄດ້. ໂອເຄ ເມີດ ເປັນ ໂອເຄ ເຮົາໄດ້ລຳດັບຮຽບຮ້ອຍແລ້ວ ບາດນີ້ ອາດຈະເລືອກ ສີເຂັ້ມໆ ເອົາເປັນເລກ ລະວັງຕົວ ຈະເອົາສີຟ້າແລ້ວກັນ ເຄມີ. ທີ່ຈິງບໍ່ຈຳເປັນໃສ່ກໍໄດ້ເນາະ ແຕ່ວ່າເຈົ້າຊິໃສ່ເພື່ອວ່າເວລາສັງເກດໄດ້ງ່າຍເນາະ ເບິ່ງໄດ້ງ່າຍ. ເລືອກເປັນ ໂອເຄ ຕາມໃຈມັກເລີຍເນາະ. ອັນນີ້ຄະແນນລວມ ຄະແນນລວມຊິໃສ່ເປັນສີແດງເນາະ ສາມອັນຊິໃສ່ເປັນສີແດງໝົດ. ໂອ້ ເຫັນ ປ່ຽນໃສ່ສີພື້ນມັນເນາະ. ໂອເຄ ສ່ວນສີມັນກໍຄ້າຍໆ Microsoft Word ເນາະ. ສ່ວນໃຜຍັງບໍ່ເຂົ້າໃຈກໍສາມາດໄປສຶກສາເອົາເອງເນາະ ສ່ວນວິທີຂໍ້ມູນຕ່າງໆ ນີ້ຊິວ່າຂັ້ນພື້ນຖານກໍບໍ່ແມ່ນ ລະດັບກາຍພື້ນຖານມາໜ້ອຍໜຶ່ງແລ້ວເນາະ ເຂົາເຈົ້າຊິສອນໃຫ້ກ່ອນ. ເອົາລະ ຫຼັງຈາກເຮົາແລ້ວແລ້ວ ບາດນີ້ເຮົາຊິໄລ່ຄະແນນ ບາດນີ້ນະ ໄລ່ຄະແນນນັກຮຽນ ລວມຄະແນນ ສະເລ່ຍຄະແນນ ຈັດອັນດັບເກຣດຄະແນນເນາະ. ໂອເຄ ເຮົາມາເບິ່ງນຳກັນເລີຍ. ກ່ອນອື່ນ ເຮົາຕ້ອງຮູ້ຈັກສູດກ່ອນເນາະ. ສູດມີສາມສູດ ກໍຄື ສອງສູດ ກໍຄືສູດຊ້ຳເນາະ ຊ້ຳຕົວນີ້ ແລະ ລວມເນາະ average ກໍຄືສະເລ່ຍ. ກ່ອນຊິໃສ່ສູດ ເຮົາຕ້ອງໄດ້ພິມຄຳວ່າເທົ່າກັບກ່ອນ. ຊ້ຳເນາະ ຊ້ຳ ທີ່ເຮັດຄື ເມົາສຳຄັນເວລາເຮົາຫຼິ້ນ Excel. ແລ້ວມັນຊິໄລ່ແບບອອໂຕ້ໃຫ້ເຮົາເລີຍວ່າ ລວມທັງໝົດຄະແນນໄດ້ 43 ຕົງກັບເຮົາບໍ່? ດຽວຊິໃສ່ເປັນສູດຕົວນັ້ນອີກ. ສະເລ່ຍທັງໝົດໄດ້ ທາງລັດກະຄືກັນໝົດເນາະ ທາງລັດເນາະ. ຖ້າວ່າເຮົາຢາກ count ເນາະ. Count ກໍຄືນັບ ຕົວຈັດອັນດັບເກຣດນີ້ Excel ມັນຊິບໍ່ໄລ່ໂອໂຕ້ໃຫ້ເຮົາ ຕ້ອງໄດ້ໄລ່ເອງນະ. ນີ້ກໍຄືຈຸດສຳຄັນທີ່ສຸດເລີຍ. ເຮົາມາເບິ່ງນຳກັນເລີຍວ່າສູດມັນນຳໃຊ້ຈັ່ງໃດ. ກ່ອນອື່ນໃຫ້ຈື່ນີ້ເນາະ ຫ້ອງທີ່ເຮົາຊິຄິດໄລ່ນີ້ ເຮົາຕ້ອງຄິດໄລ່ຫ້ອງດຽວກ່ອນເນາະ ຄິດໄລ່ຫ້ອງດຽວກ່ອນ ຂອງທ້າວ A ກ່ອນ ຢູ່ຫ້ອງ I ເນາະ ຢູ່ອີ່ຫຍັງ I6 ເນາະ I ກັບ 6 ເນາະ I ກັບ 6 ຢູ່ແຖວທີ່ I ແລ້ວກໍທັນທີ່ 6 ເອີຍ ຢູ່ແຖວທີ່ 6 ແລ້ວກໍທັນທີ່ I ເນາະ. ສັບສົນໜ້ອຍໜຶ່ງ ຈື່ເນາະ. ເຮົາຊິມາໃສ່ສູດກັນແລ້ວບາດນີ້. ກ່ອນຊິໃສ່ສູດ ເຮົາຕ້ອງໄດ້ຈັດວາງອັນດັບເກຣດຂອງເຮົາກ່ອນວ່າ ຄະແນນສ່ຳນີ້ຊິໃຫ້ໄດ້ເທົ່າໃດ ສ່ຳນີ້ຊິໃຫ້ໄດ້ເທົ່າໃດເນາະ. ມາຈັດເລີຍ. ໜຶ່ງກໍຄື ສົມມຸດ ອັນນີ້ສົມມຸດເອງເນາະ ສົມມຸດວ່າ 48 ຫາ 50 ສົມມຸດນະ ເຂົ້າ ເປັນຕົກເລີຍ. ໂອເຄ ຫຼັງ ເຂົ້າເນາະ ຢ່າລືມ BR ເທົ່າກັບກ່ອນ if ດັບເບິນຄລິກເຂົ້າໄປ I6 ຊື່ເນາະ I6 ເນາະ I6 ໃຫຍ່ກວ່າ ໃຫຍ່ກວ່າ 48 ໃຫຍ່ກວ່າ 48 ເລືອກຈົນ ໃຫຍ່ກວ່າ 44 ໃຫຍ່ກວ່າ 14 ກໍຕ້ອງແມ່ນ ໃຫຍ່ກວ່າ 44 ກໍຕ້ອງແມ່ນ 45 ແມ່ນບໍ່? ໃຫຍ່ກວ່າ 14 ກໍຕ້ອງແມ່ນ 45 ແມ່ນບໍ່? ຖ້າໄດ້ 45 ປຶບ ພິມເຂົ້າໄປ 40 ໃຫຍ່ກວ່າ 37 ເນາະ. ພິມຕໍ່ໄປ A 33. ລົບ 35 ແຕ່ວ່າຕ່ຳສຸດເຮົາແມ່ນ 34 ເນາະ ເພາະສະນັ້ນເຮົາຈະຕ້ອງໃສ່ 32. ສອງ if ສາມ if ສີ່ if ຫ້າ if ເຮົາມີຫ້າ if ເຮົາຕ້ອງໃສ່ວົງເລັບຫ້າໂຕເນາະ ໜຶ່ງ ສອງ ສາມ ສີ່ ຫ້າ. ເອົາເນາະ ກໍຄືດັບ ຖືກບໍ່ ຖືກບໍ່? ຄະແນນທ້າວ A ນີ້ໄດ້ 43 ເງື່ອນໄຂຂອງເຮົາ 40 ຫາ 45 ແມ່ນໄດ້ C ແມ່ນບໍ່? ໂອເຄ ຖືກແລ້ວເນາະ. ແລ້ວທ້າວ B ບາດນີ້ 41 ໄດ້ C ຖືກແລ້ວແມ່ນບໍ່? 40 ຫາ 45 ແມ່ນໄດ້ C ໝົດເນາະ. ບາດນີ້ທ້າວຫຍັງ ທ້າວ C ບາດນີ້ຄະແນນລາວ 34 ແຕ່ວ່າຄາດໝາຍເຮົາແມ່ນ 35 ໄດ້ F ອັນນີ້ໄດ້ 34 ກໍແຮ່ງວ່າໄດ້ F ເນາະ. ໂອເຄ ບາດນີ້ຕໍ່ໄປ ທ້າວ D ທ້າວ D ນີ້ໄດ້ 49 ຄະແນນ 49 ຄະແນນ. ເງື່ອນໄຂເຮົາມີວ່າ ຖ້າໃຫຍ່ກວ່າ 48 ຫາ 50 ກໍຄືໃຫຍ່ກວ່າ 48 ຂຶ້ນໄປຫາ 50 ແມ່ນຊິໄດ້ A ເນາະ ຖືກຕ້ອງເນາະ. ເຂົ້າໃຈບໍ່? ໃຫຍ່ກວ່າ 48 ຂຶ້ນໄປ ເບິ່ງສູດເຮົາເລີຍເນາະ ເຫັນບໍ່? ໃຫຍ່ກວ່າ 48 ຂຶ້ນໄປແມ່ນໄດ້ A ເນາະ. ອັນນີ້ໃຫຍ່ກວ່າ 44 ແມ່ນໄດ້ B ໃຫຍ່ກວ່າ 40 ແມ່ນໄດ້ C ເນາະ ຕາມນີ້ເລີຍ. ໂອເຄ ມາເບິ່ງໂຕສຸດທ້າຍເລີຍ ທ້າວ E E ນີ້ໄດ້ 42 ຄະແນນ 42 ຄະແນນ. ມາເບິ່ງເງື່ອນໄຂຂອງເຮົາ 37 ຫາ 41 ເອີຍ ແມ່ນເນາະ ທາງຂອງເງື່ອນໄຂຕົວນີ້ເນາະ. ອັນນີ້ກໍລະນີມີການປ່ຽນແປງເນາະ ສົມມຸດວ່າ ທ້າວ A ນີ້ມັກເຂົ້າມາຫາອາຈານ ຫຼືວ່າມາລົມອາຈານວ່າຂໍຄະແນນເພີ່ມອີກຈັກເລັກຈັກໜ້ອຍໄດ້ບໍ່ອາຈານ ສົມມຸດວ່າຫັ້ນນະ. ມີນັກຮຽນເຂົ້າມາຊ່ວຍ ຫຼືວ່າໃຫ້ອາຈານກິນນ້ຳກິນໃນ ອາຈານກໍພັດໃຈດີອີກ ໃຫ້ 10 ບາດນີ້ 10 ທຸກສິ່ງທຸກຢ່າງປ່ຽນໄປໝົດເລີຍເນາະ. ຄະແນນລວມກໍປ່ຽນ ສະເລ່ຍກໍປ່ຽນ ອັນນີ້ກໍປ່ຽນ ເບິ່ງເນາະ ຍ້ອນກັບເນາະ. ຄະແນນລວມກໍຄື 43 ຄະແນນສະເລ່ຍ 8.6 ເນາະ ຈັດອັນດັບໄດ້ C ເນາະ. ບາດນີ້ເຮົາມາເບິ່ງ ປຸບ ເຮົາປ່ຽນຕົວເລກ ທ້າວ A ນີ້ນະ ນິໄສບໍ່ດີເນາະ ເຂົ້າໄປຫາອາຈານ ຂໍນຳອາຈານ ແລະອາຈານນິໄສບໍ່ດີອີກຄົນໜຶ່ງກໍໃຫ້ 10 ໝໍນັ້ນເນາະ ຄະແນນມັນກໍເລີຍປ່ຽນເລີຍບາດນີ້ ປ່ຽນຂຶ້ນມາເປັນ B ເລີຍບາດນີ້. ແລ້ວບາດນີ້ທ້າວ B ນີ້ພັດບໍ່ຍອມອີກ ສົມມຸດວ່າທ້າວ B ນີ້ບໍ່ຍອມ ມັນຊິເອົາ 10 ອີກແລ້ວບາດນີ້ ມັນຊິເຂົ້າຫາອາຈານອີກຄົນແລ້ວບາດນີ້ ອາຈານຄະນິດສາດນີ້ ສີເຫຼືອງໆນັ້ນນະ ອາຈານກໍໃຈດີອີກ ໃຫ້ 10 ອີກ ເບິ່ງມັນຊິປ່ຽນຈັ່ງໃດ? ບໍ່ປ່ຽນເນາະ ເພາະວ່າທ້າວ B ນີ້ນະ ມັນຊິເຮັດຈັ່ງໃດກໍຢ່າ ມັນຊິໃຊ້ວິທີໃດກໍຢ່າ ເພາະມັນອ່ອນເນາະ ມັນອ່ອນ ເພາະໂລກອ່ອນຕົວມັນກໍໄດ້ 7 ເຄມີມັນກໍໄດ້ 8 ບໍ່ຄືທ້າວ A ເດ້ ທ້າວ A ນີ້ໄດ້ 10 9 8 10 9 ພຸ້ນນະ. ຕົວຢ່າງເນາະ ສົມມຸດ ບາດນີ້ທ້າວ B ນີ້ບໍ່ຍອມ ບາດນີ້ນະ ເຂົ້າໄປຫາອີກອາຈານໜຶ່ງ ອາຈານໂລກອ່ອນຕົວ ສົມມຸດອາຈານນີ້ກໍໃຫ້ 10 ອີກ ສົມມຸດວ່າ ມັນຊິປ່ຽນບໍ່? ປຶ້ງ ມາເປັນ B ແລ້ວບາດນີ້ເນາະ ກໍຊິປະມານນີ້. ບາດນີ້ຊິຕົວຢ່າງຕື່ມອີກອັນໜຶ່ງໃຫ້ເບິ່ງ ທ້າວ B ນີ້ໄປຫາອາຈານເຄມີອີກ ຫຼືວ່າຂໍເສັງຄືນບໍ ຫຼືວ່າຈັ່ງໃດກໍແລ້ວແຕ່ ສົມມຸດວ່າອາຈານພັດໃຫ້ 10 ຕື່ມ 2 ຄະແນນ ປ່ຽນເປັນ A ລຽບຮ້ອຍ ຊິປະມານນີ້ເນາະ.